Hello guys ສະບາຍດີເນາະ. ສຳລັບຄລິບນີ້ກໍຄືຊິມາແນະນຳວິທີການຖອນເງິນໃນໂບຣກເກີ ACI ນະ. ວິທີການຖອນກໍງ່າຍໆເນາະ ເພາະວ່າອັນດັບແລກແລ້ວມັນຈະມີຄຳວ່າຖອນຢູ່ຂ້າງໜ້າເລີຍເນາະ, ຝາກກັບຖອນນີ້ເນາະ, ເຮັດໃຫ້ເຮົາເຮັດທຸລະກຳໄດ້ຢ່າງວ່ອງໄວເນາະ. ກົດເຂົ້າໄປເລີຍເນາະ ຖ້າເຮົາຈະຖອນ. ແຕ່ຢ່າລືມເນາະວ່າເຮົາຈະຕ້ອງຢືນຢັນຕົວຕົນໃຫ້ລຽບຮ້ອຍກ່ອນ ເຖິງຈະຖອນເງິນໄດ້ເນາະ. ຫຼັງຈາກເຮົາກົດຄຳວ່າຖອນແລ້ວປຶບເນາະ, ເຮົາກໍກົດຄຳວ່າໂອນເງິນຜ່ານທະນາຄານເລີຍເນາະ. ກົດເຂົ້າໄປ, ອັນດັບແລກເນາະ, ຖ້າມັນຂຽນຂຶ້ນວ່າຂໍ້ມູນຕໍ່ໄປນີ້ຍັງໄມ່ໄດ້ຮັບອະນຸມັດລາຍລະອຽດສ່ວນບຸກຄົນເນາະ, ໝາຍຄວາມວ່າ KYC ເຮົາຍັງບໍ່ຜ່ານເທື່ອ. ເຮົາຈະຕ້ອງໄປກອກ KYC ໃຫ້ລຽບຮ້ອຍກ່ອນເນາະ. ຫຼັງຈາກທີ່ເຮົາຢືນຢັນ KYC ລຽບຮ້ອຍແລ້ວເນາະ, ໃຫ້ເຮົາກົດຄຳວ່າໂອນຜ່ານທະນາຄານເນາະ. ແລ້ວຫຼັງຈາກນັ້ນເນາະ, ການຖອນຄັ້ງແລກຂອງເຮົາເນາະ, ເຮົາຈະຕ້ອງໄດ້ບັນທຶກບັນຊີໄວ້ກ່ອນເນາະ. ແລະທີ່ເຫຼືອກໍຄືມັນຈະເຊບໄວ້ເລີຍ, ເຮົາສາມາດກົດຖອນ, ກົດຖອນ, ເລືອກບັນຊີກົດຖອນໄດ້ເລີຍເນາະ. ແຕ່ວ່າຕອນແລກເຮົາຈະຕ້ອງໄດ້ເພີ່ມໄປກ່ອນ. ອັນດັບແລກເນາະ, ບັນຊີກໍຄືເປັນບັນຊີຫຍັງ? ກີບ ຫຼື ໂດລາ? ສົມມຸດວ່າເປັນບັນຊີໂດລາ ກີບເນາະ, ເຮົາກໍກົດເຂົ້າໄປ. ຊື່ບັນຊີເນາະ, ຊື່ບັນຊີຊື່ວ່າຫຍັງເນາະ? ບັນຊີທີ່ເຮົາໄດ້ຢືນຢັນໄປຫັ້ນເນາະ. ສົມມຸດວ່າບັນຊີ ກົດຊື່ເຂົ້າໄປເນາະ. ຕ້ອງພິມໃຫ້ຄົບຈຳນວນເນາະ. ທະນາຄານເນາະ, ທະນາຄານຂອງເຮົາກໍຄືລາວແບັງເນາະ, ເປັນທະນາຄານຂອງລາວເນາະ. ອັນນີ້ຈະເປັນຂອງຄົນໄທເບິດ, ຂອງເຮົານີ້ພຽງແຄ່ລາວແບັງເນາະ, ຮັບພຽງແຄ່ທະນາຄານຂອງປະເທດລາວເຮົາ. ບັນຊີທະນາຄານເນາະ, ບັນຊີທະນາຄານກໍຄືຕົວເລກບັນຊີນັ້ນເອງເນາະ. ເຮົາໄດ້ຄັດລອກມາແລ້ວເນາະ, ເຮົາວາງໃສ່ເລີຍ. ຊື່ສາຂາເນາະ, ຊື່ສາຂານີ້ເຮົາໃຊ້ເປັນສາຂາທີ່ເຮົາໄດ້ສະໝັກເນາະ ຫຼືວ່າໃກ້ຄຽງອີ່ຫຍັງກໍແລ້ວແຕ່ເນາະ, ມັນໃຊ້ໄດ້ເບິດ ບໍ່ເປັນຫຍັງເນາະ. ສົມມຸດວ່າເຮົາໃຊ້ສາຂາດົງໂດກເນາະ, ແລ້ວກໍກົດຄຳວ່າຕົກລົງເນາະ. ຫຼັງຈາກນັ້ນເນາະ ມັນຈະມີການໂຊຂຶ້ນມາແບບນີ້ເນາະ, ເຮັດໃຫ້ເຫັນວ່າ ອໍ ບັນຊີເຮົາໄດ້ເຊບໄວ້ທີ່ຮຽບຮ້ອຍແລ້ວເນາະ. ເຊິ່ງວ່າໃນການຖອນທຸກຄັ້ງ ມັນຈະມີການເຊບແບບນີ້ ແລ້ວເຮົາສາມາດຖອນໄດ້ເລີຍເນາະ. ວິທີການຖອນເລີຍ ຫຼັງຈາກທີ່ເຮົາໄດ້ເຊບແບບນີ້ໄວ້ແລ້ວປຶບເນາະ, ວິທີການຖອນງ່າຍໆເລີຍກໍຄືນີ້ ບັນຊີຖອນເນາະ, ເຮົາກົດ ເຮົາຈະເລືອກກະເປົາທີ່ມີເງິນເນາະ, ກໍຄືເປັນກະເປົາເງິນຂອງฉัນເນາະ. ແຕ່ວ່າເວລາຖອນເນາະ ເຮົາຈະຕ້ອງຍ້າຍເງິນຈາກ MT5 ມາກະເປົາກ່ອນເນາະ ເຖິງຈະຖອນໄດ້, ເພາະວ່າບັນຊີ MT5 ບໍ່ສາມາດຖອນໄດ້ເລີຍເນາະ. ເຮົາຈະຕ້ອງຍ້າຍ MT5 ແລ້ວມາໃສ່ wallet ກະເປົາເງິນຂອງເຮົາກ່ອນ, ເຮົາເຖິງຈະມາເລືອກກະເປົາຊີ້ ແລ້ວເຮົາຖອນເນາະ. ເລືອກປຶບ ແລ້ວຈຳນວນເງິນທີ່ຈະຖອນເນາະ, ສົມມຸດວ່າຖອນຂັ້ນຕ່ຳ 50 ໂດລາເນາະ, ອັນນີ້ບໍ່ສາມາດຖອນໄດ້ຢູ່ລະເນາະ. ອັນນີ້ຄືການຍົກຕົວຢ່າງອອກມາວ່າ ຖອນ 50 ໂດລາເນາະ. ອັນນີ້ຄືເງິນກີບທີ່ເຮົາຈະໄດ້ເນາະ, ມັນຈະໂຊຢູ່ນີ້ເລີຍ ແລ້ວກໍຄື 1 ລ້ານເນາະ, 1 ລ້ານກັບ 47,600 ກີບເນາະ. ອັນນີ້ຄືເງິນທີ່ເຮົາຈະໄດ້ຮັບເປັນເງິນກີບ ເພາະວ່າເຮົາຢືນຢັນເປັນບັນຊີກີບເນາະ. ແລ້ວຫຼັງຈາກນັ້ນເນາະ ເຮົາຈະໃສ່ໝາຍເຫດຫຍັງກໍແລ້ວແຕ່ເນາະ, ໃສ່ຫຼືບໍ່ໃສ່ກໍໄດ້ຄືກັນເນາະ. ແລ້ວຫຼັງຈາກນັ້ນເຮົາກົດຄຳວ່າດຳເນີນການເນາະ, ກົດຕົວນີ້ໄດ້ເລີຍ. ຫຼັງຈາກທີ່ເຮົາກົດດຳເນີນການແລ້ວປຶບເນາະ ກໍຖືວ່າເປັນອັນສຳເລັດເສັດສິ້ນເນາະ, ມັນຈະຂຶ້ນວ່າ success ຂຶ້ນມາເນາະ, ສຳເລັດແລ້ວ. ແລ້ວລໍຖ້າເງິນເຂົ້າຢູ່ທີ່ປະມານ 5 ຫາ 10 ນາທີ ເງິນກໍເຂົ້າແລ້ວເນາະ, ບໍ່ດົນ. ສຳລັບວິທີການຖອນເງິນເນາະ ກໍຈົບພຽງເທົ່ານີ້ເນາະ. ຂໍຂອບໃຈສຳລັບການຮັບຟັງຮັບຊົມຈົນຈົບນະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເນາະ.